ລັງມາເດີ ແຕ່ວ່າຕອນນີ້ມັນໄໝ້ແຮງຫຼາຍ. ບ້ານສີໄຄທົ່ງ ສີໄຄທ່າເດີ ຢູ່ຂ້າງວັດເລີຍ ຢູ່ຂ້າງວັດສີໄຄ. ລົດດັບເພີງເພິ່ນມາພຸ້ນລະເດີ. ໄໝ້ເຮືອນປະຊາຊົນເດີ. ປາແຈ ຊື້ຄົນທີ່ອັດມາເລີຍນະ ບໍ່ຮູ້ເລື່ອງກະໄດ້ນະ. ບໍ່ຕ້ອງມາ ແລ້ວເຂົາບອກ ລົດດັບເພີງມາແລ້ວເດີ ເພິ່ນຫາກະມາຮອດ. ໄໝ້ຢູ່ສີໄຄທ່າເດີ ຂ້າງວັດສີໄຄເລີຍ. ບໍ່ໄດ້ໄໝ້ວັດເດີ ໄໝ້ເຮືອນປະຊາຊົນ. ລົດດັບເພີງໃຜຢາກເຂົ້າມາ ເຂົ້າມາໄດ້ ທາງລົດເກັງນະ. ໄໝ້ເຮືອນປະຊາຊົນຢູ່ຂ້າງວັດເດີ ເພາະວ່າຕອນນີ້ຈຸເຮົາແມ່ນຢືນໄລຟ໌ສົດຢູ່ໃນວັດ ເພາະວ່າມັນຕິດວັດເລີຍ ມັນກະເລີຍເຫັນທາດເຫັນອີ່ຫຍັງຫັ້ນນະ. ສອງ ອັນໄຟໄໝ້ແມ່ນສອງຫຼັງເລີຍເດີ ເພາະວ່າມັນລາມໃສ່ກັນເລີຍ. ໄຟໄໝ້ຢູ່ບ້ານສີໄຄທ່າ ເມືອງສີໂຄດຕະບອງເດີ ຢູ່ແຖວວັດສີໄຄເລີຍ. ເຮົາກໍບໍ່ຮູ້ກັນເດີ ເພາະວ່າສາເຫດຫຍັງ ເພາະວ່າເພິ່ນກໍຍັງບໍ່ຮູ້ເທື່ອວ່າມັນເກີດສາເຫດໄຟໄໝ້ຍ້ອນອີ່ຫຍັງ. ດດັບເພີງມາແລ້ວເດີ ມັນກໍກຳລັງສີດຄຸມເພີງຢູ່ ເພາະວ່າໄຟມັນລຸກແຮງຫຼາຍ. ອ້າຍນ້ອງພວກເຮົາກໍກຳລັງຊ່ວຍເພິ່ນຄືກັນເດີ. ບໍ່ໄດ້ໄໝ້ວັດເດີ ໄໝ້ເຮືອນປະຊາຊົນຢູ່ຂ້າງວັດ. ຢູ່ຂ້າງວັດສີໄຄທາ ຢູ່ເມືອງສີໂຄດຕະບອງເດີ. ໄໝ້ເຮືອນປະຊາຊົນ ບໍ່ແມ່ນໄໝ້ວັດເດີ ເພາະວ່າມັນຢູ່ຕິດກັບວັດເລີຍ. ຕອນນີ້ເພິ່ນກະກຳລັງຄຸມເພີງຢູ່ເດີ. ຫ້ອມວັດເລີຍເດີ ຫ້ອມວັດສີໄຄເລີຍ ຢູ່ຂ້າງວັດສີໄຄ. ບໍ່ເດີ ເພາະວ່າຄົນເພິ່ນອອກມາຢູ່ນອກແລ້ວ ມີແຕ່ບ້ານທີ່ກຳລັງຄຸມເພີງຢູ່ ແຕ່ວ່າຍັງຄຸມເພີງບໍ່ໄດ້ເທື່ອ. ໂດຍ ເຈົ້າ ແມ່ນແລ້ວ ເຮືອນຢູ່ທາງເຂົ້າວັດເລີຍ ໂຕປາກທາງເຂົ້າວັດເລີຍ. ກຳລັງມາຄັນທີສອງເດີ ລົດດັບເພີງ ຫາກໍມາຮອດຄັນໜຶ່ງ ຄັນທີສອງກໍມາຮອດແລ້ວ. ສາເຫດທີ່ໄຟໄໝ້ເຮົາກໍຍັງບໍ່ຮູ້ເທື່ອເດີວ່າມັນເກີດຈາກອີ່ຫຍັງ ເພາະວ່າພວກເຮົາກະບໍ່ຮູ້ຄືກັນ ເພາະວ່າເພິ່ນກະບໍ່ຮູ້ວ່າສາເຫດມາຈາກໃສຈຶ່ງເຮັດໃຫ້ໄຟໄໝ້. ໄຟໄໝ້ແມ່ນສອງຫຼັງເດີ ເພາະວ່າເຮືອນມັນຕິດກັນເລີຍ. ຕອນນີ້ລົດດັບເພີງມາອີກຄັນໜຶ່ງແລ້ວເດີ ອ້າຍນ້ອງເຮົາກໍກຳລັງຊ່ວຍກັນຄວບຄຸມເພີງນຳເພິ່ນຢູ່. ຢູ່ບ້ານສີໄຄທ່າເດີ. ລົບກວນທຸກຄົນທີ່ເຂົ້າມາເບິ່ງໄລຟ໌ສົດແມ່ນເບິ່ງຕາມປັກໝຸດເຮົາເລີຍເດີ ເພາະວ່າ ບໍ່ແມ່ນວັດໄຕນ້ອຍເດີ ສີໄຄ ບ້ານສີໄຄທ່າ. ໄຟໄໝ້ເຮືອນປະຊາຊົນເດີ ແຕ່ວ່າຢູ່ຂ້າງວັດ ຕິດກັບວັດເລີຍ ວັດສີໄຄທ່າ. ຮັລໂຫຼ ສອງຄັນ ສາມຄັນເລີຍ. ສາເຫດທີ່ເກີດຈາກຫຍັງແມ່ນຍັງບໍ່ຮູ້ເທື່ອເດີ. ລົບກວນຄົນຖາມທີ່ຖາມວ່າໄຟໄໝ້ຢູ່ໃສ ແມ່ນເບິ່ງຕາມທີ່ເຮົາປັກໝຸດໄວ້ເລີຍເດີ. ເປັນຫຍັງ? ໂອ້ຍ ມັນຕອກ ມັນຕອກຊື່ໆ. ລົດດັບເພີງມາອີກຄັນໜຶ່ງແລ້ວເດີ ເປັນສາມຄັນ. ຕອນນີ້ກະກຳລັງຄວບຄຸມເພີງໄດ້ລະດັບໜຶ່ງແລ້ວເດີ. ເຈົ້າ ດັບເພີງເພິ່ນມາຮອດຫຼາຍຄັນແລ້ວເດີ ສາມຄັນແລ້ວ ມາຮອດດົນເຕີບແລ້ວ. ຕອນນີ້ໄຟມັນຍັງລຸກຢູ່ເດີ ເຮົາເຂົ້າໄປໃກ້ຫຼາຍມັນກໍບໍ່ໄດ້ ເພາະມັນໄຟແຮງຢູ່ ມັນຍັງຮ້ອນ ແລ້ວມັນກໍຊິເຂົ້າໄປລົບກວນພວກເພິ່ນເຮັດວຽກແດ່. ລົດດັບເພີງສີ່ຄັນເດີ ຈອດທາງໃນສອງ ທາງນອກສອງ ມັນເຂົ້າມາບໍ່ໄດ້ ມັນດັບທາງໜ້າ. ດຽວພວກເຮົາຂໍອະນຸຍາດຈົບໄລຟ໌ສົດກ່ອນເດີ.